ຕໍ່ໃຫ້ດ່າໄປເທົ່າໃດ ມັນກໍຄົງບໍ່ສະທ້ານ. ເຈົ້າເປັນເນັດໄອດອລ ຫຼືວ່າຜູ້ສາວບໍລິການ ໂຊກົ້ນໂຊແອວ ໄຫຼປານທ້ອງແມ່ມານ ແລະເອີ້ນຕົວເອງວ່າເປັນເນັດໄອດອລ. ແລະຮູ້ຢູ່ບໍ່ ເນັດໄອດອລມັນແປວ່າຫຍັງ? ຄຳວ່າເນັດໄອດອລມັນຕ້ອງເປັນແບບຢ່າງ ບໍ່ແມ່ນກົດໄລກົດແຊ. ມື້ນີ້ຊິໃຫ້ຂ້ອຍໂຊຫຍັງ? ຂ້ອຍເຫັນເຈົ້າໄລຟ໌ສົດ ໂອ້ຍ ມັນນີ້ຄືວ່າເປັນເພງອີກແລ້ວໄດ໋. ໂອ້ຍ ກະແສແຮງຫຼາຍເນາະ. ກ່ອນອື່ນເບິດ ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ ກະແສ. ໂອ້ຍ ມາຮອດແລ້ວເນາະ. ມື້ນີ້ກະແສຂອງພວກເຮົາຮ້ອນແຮງສຸດໆ ໃນໂລກໂຊຊຽວ ຫຼືວ່າເຟສບຸກເນາະ ຖືວ່າໄຟລຸກເພີບໆ. ແມ່ນແລ້ວ ເປັນກະແສທີ່ບອກໄດ້ເລີຍວ່າຮອດຮິດ ເລື່ອນເຟສບຸກນີ້ໄປທາງໃດກໍເຈີແຕ່ເລື່ອງລາວໂຕນີ້ແຫຼະເອື້ອຍ. ແມ່ນແລ້ວ ເພາະວ່າດຽວນີ້ບໍ່ຮູ້ວ່າເປັນຫຍັງເນາະ ສາວໆໃນວົງການບັນເທີງຂອງພວກເຮົາເນາະ ລຸກຂຶ້ນມາຖ່າຍໂຊເຊັກຊີ. ສຳລັບຮູບທີ່ພວກເຮົາໄດ້ເຫັນກັນຢູ່ໃນເຟສບຸກຫັ້ນ ບອກໄດ້ເລີຍວ່າເພິ່ນມາແບບ ອຸດ ເປັນໜ່ວຍວ່າຊັ້ນ ຄືເຮົາເວົ້າກັນແມ່ນຫຍັງເກາະເອື້ອຍ? ບັກພ້າວຫ້າວ ບັກພ້າວຫ້າວ. ໂອ້ຍ ເຮົາຊິບໍ່ໄດ້ຖ່າຍຈັ່ງຊັ້ນແດ່ວ່າເອື້ອຍ ເປັນແນວໃດເຮົາ? ເຮົາກໍຊິງາມຄືເພິ່ນຊະບໍ? ອຸ້ຍ ບໍ່ໄດ້ຍອມແພ້ກ່ອນນະຮະ. ອ້າວ ຖ້າບໍ່ຍອມແພ້ເຮົາກໍເຮັດເລີຍເນາະ. ຖືວ່າສອງສາວນີ້ບໍ່ເວົ້າເຖິງບໍ່ໄດ້ເດັດຂາດ ນັ້ນກໍຄືສາວນ້ອງກີ້ ລາມັງກຸນ ຫຼືວ່າພິດຕີ້ເງິນລ້ານ ກັບອີກຜູ້ໜຶ່ງແມ່ນໃຜ? ນີ້ເລີຍເນາະ ເຈົ້າແມ່ຂອງວົງການບັນເທີງ ນັ້ນກໍຄືເອື້ອຍຕິກ ພຣິນເຊສ. ຖືວ່າສອງສາວນີ້ຮ້ອນແຮງກັນເຫຼືອເກີນຢູ່ໃນເຟສບຸກຂອງພວກເຮົາ ແລະ ໜຸ່ມໆ ສາວໆ ຜູ້ໃດທີ່ວ່າໄດ້ເຫັນຮູບສອງຄົນເພິ່ນນີ້ ປຸ້ຍໂທ້ ແມ່ນກໍເຊັກຊີແທ້ ງາມແທ້ ຄັກແທ້ ອູ້ ມີແຕ່ຄົນຍ້ອງ. ແຕ່ວ່າມາປຽບທຽບລະຫວ່າງສອງນາງສາວຄົນນີ້ເນາະ ສຳລັບຮູບເນາະ ເຖິງແມ້ວ່າເອື້ອຍຕິກ ພຣິນເຊສເນາະ ເພິ່ນເຕົ້າເພິ່ນຈະນ້ອຍໜ້ອຍໜຶ່ງເນາະ ແຕ່ວ່າເພິ່ນກໍບໍ່ໄດ້ຍອມແພ້ ກໍເພິ່ນໂພສທ່າແບບ ວ້າຍ ມາແບບເປັນແບບສະຫຼົງສະລີບເລີຍເດ້ຫັ້ນເອື້ອຍ ບໍ່ໄດ້ຍອມແພ້ເດ້ຫັ້ນ ຕິກ ພຣິນເຊສເພິ່ນກໍມາກໍ ແມ່ນແລ້ວ ບໍ່ໄດ້ຍອມແພ້ກັນອີ່ຫຼີເນາະ ແລະ ຖືວ່າເຊັກຊີແບບສຸດໆເລີຍ. ແລະ ທຸກຄົນເດ ທຸກຄົນເຫັນແລ້ວຄິດຈັ່ງໃດ? ເຊັກຊີບໍ່ ຫຼືວ່າຕ້ອງແບບເຊັກຊີກວ່ານີ້ອີກ ຫຼືວ່າຕ້ອງຄວນແບບວ່າບໍ່ໃຫ້ຖ່າຍເຊັກຊີເກີນໄປ ຢ້ານແບບບໍ່ງາມຈັ່ງຊີ້? ແຕ່ວ່າເອື້ອຍ ແຕ່ວ່າເດີ ແຕ່ວ່າ ນີ້ນະ ມີເພິ່ນມີອີກນ້ອງນາງສາວຄົນໜຶ່ງ ຊື່ນາງວິລະພອນ ຫຼືວ່າໜຸ່ມປ້ອມ ເອີຍ ສາວປ້ອມ ໄປເອີ້ນເຂົາວ່າໜຸ່ມແນວໃດເອື້ອຍ? ອ້າວ ດຽວລາວມາເວົ້າວ່າລາວເປັນຜູ້ຊາຍ ລາວເປັນກະເທີຍຊະນາ. ແມ່ນສະໝໍ ອຸ້ຍ ບໍ່ໄດ້ຮູ້ເດ້ນີ້ ມາກ່ອນເດ້ນີ້. ເຫັນລາວໄລຟ໌ສົດເນາະ ຫຼືວ່າມາແຈ້ງການ ມາແກ້ຂ່າວເນາະວ່າລາວຫັ້ນບໍ່ໄດ້ແມ່ນຜູ້ຍິງແທ້ ເພາະວ່າຫຼາຍໆຄົນນີ້ກະແສໂຈມຕີລາວນີ້ຫຼາຍແຮງ ລາວກໍເລີຍອອກມາເວົ້າວ່າລາວນີ້ເປັນຄືໂອລີ. ສະບາຍດີ ມື້ນີ້ເຮົາກໍຊິມາເວົ້າເຖິງເລື່ອງທີ່ຄລິບທີ່ວ່າ ຫຼືວ່າຮູບໂປ້ທີ່ວ່າເຮົາໄດ້ລົງໄປເນາະ ກະທີ່ຈິງແລ້ວເນາະ ຂ້ອຍເປັນກະເທີຍ ຂ້ອຍບໍ່ແມ່ນຜູ້ຍິງເລີຍເນາະ ບອກໄວ້ບ່ອນນີ້ເລີຍວ່າຂ້ອຍບໍ່ແມ່ນຜູ້ຍິງເນາະ ຂ້ອຍເປັນກະເທີຍ. ແຕ່ວ່າກໍຕ້ອງຖາມວ່າຫຼາຍໆຄົນວ່ານາງວີລະພອນນີ້ແມ່ນໃຜເອື້ອຍ? ນາງວີລະພອນນີ້ຕາມຂ່າວຂອງພວກເຮົາເນາະ ຈາກທີມງານເອົາມາໃຫ້ເບິ່ງນີ້ ນັ້ນກໍຄືນາງວິລະພອນ ບຸນຊາກິດຕິລາດເນາະ ຢູ່ທາງສະຫວັນນະເຂດເນາະ ທີ່ໄດ້ໂພສຮູບເນາະ ຫຼືວ່າໄລຟ໌ສົດເນາະ ຫຼືວ່າອັດຄລິບວິດີໂອທີ່ແບບວ່າຕ້ອງ 18 ບວກເນາະ ຈຶ່ງເບິ່ງໄດ້ ຮູບເພິ່ນແບບວ່າ ໂອ້ຍ ໂຊແບບອຶກກະທຶກນຶກໜອງເນາະ. ຄັນຜູ້ໃດຢາກໄປເບິ່ງກໍຕ້ອງໄປເບິ່ງຢູ່ໃນເຟສບຸກເພິ່ນ ເພາະວ່າຕອນນີ້ ໂອລີ ນອກຈາກທີ່ເພິ່ນຊິໂຊລະ ກະແສນະດ່າເພິ່ນ ແຕ່ວ່າຍອດຟອລໂລເພິ່ນນະ ປາດໂທ້ ຂຶ້ນໄປປຸບໆໆໆລະ. ຍ້ອນຫຍັງ? ອັນຖ່າຍຮູບແບບຈັ່ງຊີ້ນີ້ຫວາ ແລ້ວກໍແບບວ່າແບບມີຄົງມີຄລິບຊີ້ຫວາ ແບບຈັ່ງຊີ້ນີ້ຫວາເອື້ອຍ? ອູ້ ອັນນີ້ກໍຖືວ່າເປັນອີກກະແສໜຶ່ງທີ່ແບບວ່າຫຼາຍຄົນເຂົ້າໄປຕິດຕາມ ເຮົາກໍບໍ່ຮູ້ເນາະວ່າຫຼາຍຄົນທີ່ຕິດຕາມຫັ້ນນະ ໜຶ່ງ ບາງຄົນກໍເຂົ້າໄປດ່າ ສອງ ບາງຄົນກໍເຂົ້າໄປໃຫ້ກຳລັງໃຈ ຈັ່ງຊີ້ກໍມີເນາະ. ອັນນີ້ກໍແລ້ວແຕ່ຜູ້ໃດທີ່ວ່າມັກຫຼືບໍ່ມັກເນາະ. ອ່ະ ດຽວຈັກໜ່ອຍກະແສຕໍ່ໄປ ນ້ອງໂອລີຂອງພວກເຮົາເນາະ ໄດ້ໄປລາວແຟຊັ່ນວີກ ດຽວຈະມາບອກຕໍ່ກັນ. ສະບາຍດີ ມື້ນີ້ມາພົບພໍ້ກັບໂອລີເນາະ ກັບລາຍການກະແສ. ໃນມື້ນີ້ລາຍການຂອງເຮົາເນາະ ໄດ້ມາຢືນກັນຢູ່ທີ່ຄຣາວພລາຊາເອງ ບອກໄດ້ເລີຍວ່າສວຍສົດງົດງາມຫຼາຍ. ມື້ນີ້ເຮົາມາງານລາວແຟຊັ່ນວີກປະຈຳປີ 2017 ຊຶ່ງວ່າໃນມື້ນີ້ລາຍການຂອງເຮົາຈະມາສຳພາດບັນດາເຊເລັບຣິຕີ້ ແລ້ວກໍບັນດານາງແບບ ແລະ ນາຍແບບຕ່າງໆເນາະ ວ່າມື້ນີ້ເພິ່ນແຕ່ງໂຕມາຮ່ວມງານນີ້ ເພິ່ນມາໃນຄອນເຊັບແບບໃດ ໃນຮູບແບບໃດ ແລະ ເພິ່ນພົກຄວາມໝັ້ນໃຈມາແບບໃດປະມານໃດ ໄປສຳພາດເພິ່ນກັນເລີຍເນາະ. ມາເລີຍ ມາເລີຍ. ແລະ ສຳລັບໃນຕອນນີ້ເຮົາມາຢືນກັນກັບເອື້ອຍແອນນິຕາ. ສະບາຍດີ. ເປັນຈັ່ງໃດເອື້ອຍ ມື້ນີ້ມາຮ່ວມງານ? ໂດຍ ກໍປີນີ້ເປັນປີທຳອິດເນາະ ທີ່ແອນນິຕາໄດ້ເຂົ້າຮ່ວມງານ. ແຕ່ລະເທື່ອແມ່ນຈັດງານມາ ແຕ່ວ່າບໍ່ມີໂອກາດໄດ້ເຂົ້າຮ່ວມ ເພາະວ່າບໍ່ຢູ່ຕະຫຼອດ. ປີນີ້ເລີຍມາ ກໍເລີຍແມ່ນຈັດໜ້ອຍໜຶ່ງ. ສຳລັບມື້ນີ້ລາຍການເຮົາຊິມາຖາມວ່າ ເອື້ອຍມາໃນມື້ນີ້ນີ້ ມາຮ່ວມງານນີ້ ນຸ່ງຊຸດມາແບບຄອນເຊັບໃດ? ໂອ້ຍ ທີ່ຈິງບໍ່ໄດ້ມີຄອນເຊັບດອກ ກໍແບບວ່າເຮົາຄິດວ່າ ເອົາ ຊຸດນີ້ມັນພໍດີງາມ ແລ້ວກໍມັນກໍເປັນແຟຊັນ ໃຫ້ມັນສົມຊື່ກັບລາວແຟຊັນວີກ ອີ່ຫຍັງແບບນີ້ ເຮົາກໍເລີຍມາຮ່ວມງານ. ແຕ່ວ່າພິເສດແມ່ນກະເປົາຂອງນາລີ ເພາະວ່າຫຍັງ ມື້ນີ້ເຮົາມາເບິ່ງແບບ ມາເບິ່ງໂຊຂອງນາລີແບັກເດ້ ກະເປົາລາວ ອັນແບຣນທຳອິດຂອງລາວຊີ້ນະ ເຮົາກໍເລີຍໃຫ້ກຽດເພິ່ນ ນີ້ໃສ່ມາຮ່ວມງານເລີຍ. ຕອນນີ້ເຮົາມາຢູ່ກັບເອື້ອຍລູນາເນາະ ດຽວຊິມາຖາມເອື້ອຍກ່ອນວ່າມື້ນີ້ເປັນຈັ່ງໃດ ເອື້ອຍມາຮ່ວມງານລາວແຟຊັນວີກ. ມື້ນີ້ເປັນມື້ທີສາມເນາະ ອັນນີ້ມີຖົງມືມານຳ ມື້ທີສາມມາທຸກມື້ເລີຍ ມາໃຫ້ກຳລັງໃຈທຸກຫ້ອງເສື້ອເນາະ ໂດຍ ບໍ່ວ່າຈະເປັນແມນໂຟເດີ ມື້ນີ້ນາລີເຊຍໂດຍສະເພາະເລີຍ ແຕ່ວ່າໃສ່ເຄື່ອງວໍລະວັດມື້ນີ້ເນາະ ເປັນສະໄຕອີໂວລູຊັນເນາະ. ອໍ ເປັນສະໄຕອີໂວລູຊັນ. ແມ່ນແລ້ວ. ແບບເປັນຂົນໆ ນົກໆ ຈັ່ງຊີ້ແມ່ນບໍ່ເອື້ອຍ ຫຼືວ່າແນວໃດ? ລາຍລະອຽດຫຼາຍເຕີບ ແລ້ວກະແອັກເຊັສຊໍຣີຈະຫຼາຍໜ້ອຍໜຶ່ງ ຈະເບິ່ງແລ້ວໜັກໆ ໜ້ອຍໜຶ່ງ. ມາໃຫ້ກຳລັງໃຈຜູ້ໃດເປັນພິເສດອ້າຍ? ອໍ ມາເບິ່ງຜົນງານຂອງດີໄຊເນີຫຼາຍໆຄົນເນາະ ຫຼາຍໆຄົນຈາກທົ່ວໂລກ ແມ່ນລະ ແຕ່ວ່າເຮົາກໍເຊຍແບຣນລາວເຮົາຫຼາຍໆຢູ່ ນາຣີເປັນຕົ້ນ. ນາຣີ ແລ້ວສຳລັບມື້ນີ້ນີ້ ອ້າຍໂລໂກ້ມາໃນແບບຄອນເຊັບໃດກັບການແຕ່ງໂຕ? ອໍ ເປັນແນວສະຕຣີດແວ ເປັນໄຮເອັນສະຕຣີດແວ. ສະບາຍດີເອື້ອຍ. ສະບາຍດີ. ເປັນຈັ່ງໃດມື້ນີ້ກັບງານລາວແຟຊັນວີກຂອງເຮົາ? ຄຶກຄື້ນຄືທຸກມື້ເລີຍ. ແລ້ວມື້ນີ້ເອື້ອຍແບບ ໂອ້ຍ ເປັນຈັ່ງໃດເນາະ ຄອນເຊັບເພິ່ນນີ້ ຄອນເຊັບໃດເອື້ອຍເວົ້າ? ມື້ນີ້ຢາກອອກແບບ ເຮົາຢາກໃຫ້ມັນແຕກຕ່າງຈາກແຕ່ລະເທື່ອເນາະ ເອົາ ກໍໃຫຍ່ດັງກູເລີຍຊະເດ້ ນີ້ ຢາກໃຫ້ມັນແຕກຕ່າງຈາກແຕ່ລະມື້ເນາະ ຄືວ່າມື້ນີ້ເຮົາກໍມາໃນຄອນເຊັບຊຸດຂອງພິນະພັດເຈົ້າ ແບບວ່າເຊັກຊີ ເອລີແກນນະ. ເອີ້ນໄດ້ວ່າເປັນແຫວກທາງກາງ ແຕ່ວ່າບໍ່ມີໜ້ອຍໜຶ່ງກໍຢ່າເນາະ. ບໍ່ມີກໍບໍ່ໄດ້ງາມ. ບໍ່ມີກໍບໍ່ໄດ້ງາມ ແມ່ນແລ້ວ. ກະແສ ກະແສ ກະແສ. ອອລລີໄປສຳພາດອີ່ຫຍັງເພິ່ນແດ່ ປະມານແນວໃດ? ກະຄ້າຍໆແບບວ່າມາຖາມວ່າ ມາງານລາວແຟຊັນວີກນີ້ຮູ້ສຶກຈັ່ງໃດ ແລ້ວມື້ນີ້ນີ້ແຕ່ງໂຕມາໃນຄອນເຊັບໃດ? ຫຼາຍຄົນເພິ່ນແບບ ໂອ້ຍ ແຕ່ລະຄົນນີ້ບໍ່ໄດ້ວ່າບໍ່ໄດ້ໃຜຍອມໃຜກໍຫານ ນຸ່ງເຄື່ອງກັນວ່າຊັ້ນ ໂອ້ຍ ຂ້າກັນເປັນຂ້າເນາະ. ສຳລັບຜູ້ໃດທີ່ວ່າຢາກຈະອັບເດດແຟຊັນແມ່ນບໍ່? ຕ້ອງເຂົ້າໄປເບິ່ງເນາະ ແລະຢ່າລືມເນາະ ມື້ນີ້ຕ້ອງຂໍຂອບໃຈເນາະ ເຄື່ອງປະດັບງາມໆ ຢູ່ອັບສະລາ ອັບສະລາ Walking Street ເນາະ ຢູ່ທີ່ຊອຍ 3 ຊອຍ 3 ລັອກ 3 ລັອກ 3 ແລະເສື້ອຜ້າງາມໆເນາະ ຈາກດາລາແຟຊັນ ສາມາດໄປເບິ່ງໄດ້ຢູ່ທີ່ເຟສບຸກເດີ. ແລະສຳລັບມື້ນີ້ເນາະ ຂອບໃຈທຸກທ່ານທີ່ຕິດຕາມຮັບຊົມ ແລະຄອມເມັນ ອາທິດໜ້າກະແສຫຍັງຕ້ອງຖ້າເບິ່ງເດີ. ສຳລັບມື້ນີ້ ສະບາຍດີ ສະບາຍດີ. ກະແສ.